ຕຳບັກຫຸ່ງ ປີ້ງປາກັບຜັກ ກິນແບບບ້ານໆ ນັ່ງກິນຢູ່ພື້ນ ເຂົ້າປຸ້ນ ມີຄົນນ້ອຍໜຶ່ງ ນັ່ງກິນເຂົ້າປຸ້ນ ເຮຍ ຮັລໂຫຼແດ່ລູກ ແຊບບໍ່ລູກ? ໂອ້ໂຫ ຜັກຂະແຍງກັບຕຳບັກຫຸ່ງ. ເອົາມາວ່າມື້ວານຜັກຂະແຍງ. ຜັກຂະແຍງກັບບັກແຂ້ງ ຫອມເປນະ ເຂົາເອົາ. ແຊບ ບໍ່ໄດ້ບັກແຂ້ງດົນແລ້ວເດ້ ກັບຕຳບັກຫຸ່ງ. ຄືຊິຄຳໃຫຍ່ແທ້ລະ. ກໍດີໃຈ ວ່າເຮົາລົງມາກິນຢູ່ລຸ່ມດີກວ່າ. ແຕ່ກີ້ເດັກນ້ອຍບ້ານນອກມັນກໍເຫັນພໍ່ເຫັນແມ່ກິນຕຳບັກຫຸ່ງ ມັນກໍມາກິນນະ. ແບບນີ້ ຫົກເອົາລູກ ຫົກເອົາ. ກິນໄປກໍກິນໄປໂລດ. ປານີ້ບໍ່ແຊບ ປານີ້ແຊບກວ່າເຮົາ ປາຄິວ ປານິນ ປານິນເຫລອ? ຄິວ ບໍ່ມັກ. ປາໃຫ້ໂຈ້ກິນນະ ໂຈ້ ປານິນ ໂຈ້ປາລູກ ກິນໃສ່ມືມັນຈຶ່ງແຊບ. ເຕັມປຸ້ນເປັນເຫຍຕາມປາກມາ. ບໍ່ເອົາປາເດ້ເພິ່ນໄປ ເຮົາແຊບບັກແຂ້ງ. ອັນນັ້ນຄືຈະມັນພອຍດີ. ຕັກແລ້ວໄປ.